ສະບາຍດີທ່ານຜູ້ຊົມທີ່ເຄົາລົບ, ຍິນດີຕ້ອນຮັບທຸກທ່ານເຂົ້າສູ່ລາຍການກະສິກຳລາວ ກະສິກຳເພື່ອການຮຽນຮູ້. ອາທິດນີ້ຫົວຂໍ້ທີ່ພວກເຮົາຈະນຳສະເໜີໃຫ້ກັບທ່ານຜູ້ຊົມໄດ້ຮູ້ ຖືວ່າເປັນຫົວຂໍ້ທີ່ແບບແປກໃໝ່ເລີຍສຳລັບຫຼາຍໆຄົນ, ນັ້ນກໍຄືການລ້ຽງຫອຍຂົມຍັກ. ບ້ານເຮົາຫຼາຍໆຄົນອາດພົບເຫັນຫອຍຂົມເນາະ ຫຼືວ່າຫອຍຈູບບ້ານເຮົາແຫຼະ ອາດຈະໂຕສ່ຳປົ້ວມື, ແຕ່ມື້ນີ້ມາເບິ່ງແລ້ວ ຢູ່ໃນຟາມຂອງເພິ່ນນີ້ ຖືວ່າໂຕໃຫຍ່ອີ່ຫຼີ ແລະ ຜູ້ທີ່ຈະມາໃຫ້ຂໍ້ມູນກ່ຽວກັບເຕັກນິກຂອງການລ້ຽງ ລວມເຖິງຂະບວນການຕ່າງໆ ກ່ອນຈະອອກສູ່ໄປຈຳໜ່າຍໄດ້ ຈະມີແນວໃດແດ່ ໃນມື້ນີ້ກໍແມ່ນນ້ອງໂຈ້ນັ້ນເອງ ຈາກຟາມຫອຍຂົມລັດຕະນະນັ້ນເອງ. ເຈົ້າ ສະບາຍດີນ້ອງ. ສະບາຍດີນ້ອງໂຈ້. ກ່ອນອື່ນທີ່ຈະໄປລົມກັນເລື່ອງຂອງເຕັກນິກຂອງການລ້ຽງເນາະ, ກ່ອນໜ້ານີ້ ກ່ອນທີ່ຈະເອົາຫອຍຂົມເຂົ້າມາລ້ຽງນີ້ ຄິດແນວໃດຕອນນັ້ນ? ມີຄວາມຄິດແນວໃດ? ຍັງບໍ່ໄດ້ຮູ້ຈັກຫອຍຂົມຊ້ຳຕອນນັ້ນ. ກະມີເອື້ອຍ ພີ່ນ້ອງດຽວນີ້ເພິ່ນຊວນມາລ້ຽງ ກະມາຕາມເພິ່ນ. ແຕ່ກ່ອນລ້ຽງຢູ່ບ້ານດົງຄວາຍພຸ້ນ ນະຄອນຫຼວງວຽງຈັນ ເມືອງໄຊທານີ. ຕອນນີ້ເຮົາເລີ່ມລ້ຽງມາປີໃດ? ໂອ້ ຕ້ອງຍ້ອນໄປປີສອງປີທີ່ແລ້ວ. ເພິ່ນຊວນມາລ້ຽງ. ສະແດງຈຸດເລີ່ມຕົ້ນທີ່ເຮົາເອົາຫອຍເຂົ້າມາລ້ຽງນີ້ ກໍຈະເປັນເອື້ອຍແມ່ນບໍ່? ເປັນແນວຄິດຂອງເອື້ອຍ. ແມ່ນ ເພິ່ນເປັນຄົນຊວນມາ. ຕອນນັ້ນເອົາມາຢູ່ປະມານ 10-20 ໂຕ ເອົາມາລ້ຽງກໍບໍ່ໄດ້ຄິດວ່າຊິມາຈຳໜ່າຍ ມາຫຍັງດອກ. ເອົາມາລ້ຽງກິນ. ອໍ ພໍເຫັນມັນແປກໃໝ່ ກໍເລີຍນຳ ເຫັນໃນສື່ອອນລາຍນີ້ແຫຼະ ເອື້ອຍ ເພິ່ນເລີຍສັ່ງມາລ້ຽງນ້ອຍ ໆ. ເລີ່ມທົດລອງບໍ່ຕົວນັ້ນ? ແມ່ນ. ຊັ້ນແນວພັນພວກນີ້ເຮົາເອົາເຂົ້າມາແຕ່ປະເທດໃດ? ເອົາມາແຕ່ອຳເພີເມືອງລັດຕະນະວາປີ ຈັງຫວັດໜອງຄາຍ. ອໍ ຢູ່ປະເທດເພື່ອນບ້ານ ຢູ່ໃກ້ໆ ຢູ່ໄທນີ້ເນາະ ເອົາເຂົ້າມາ. ຊັ້ນກ່ອນທີ່ເອົາມາລ້ຽງເນາະ ຕອນນັ້ນເອົາມາ 10 ກວ່າໂຕເນາະ ແລ້ວສຶກສາຂໍ້ມູນມາແນວໃດວ່າ ຫອຍພວກນີ້ຕ້ອງລ້ຽງແບບໃດຫັ້ນນະ ຫຼືວ່າເຄີຍລ້ຽງອັນຫອຍ ຫຼືລ້ຽງສັດຕົວອື່ນມາກ່ອນ? ສຶກສາຂໍ້ມູນຈາກສື່ອອນລາຍນີ້ແຫຼະ ຕາມຢູທູບ ຕາມເຟສ ຕາມຕິກຕັອກ. ຮຽນນຳອອນລາຍແດ່ ສຶກສາໄປນຳແດ່. ໂດຍ ຮຽນຜິດຮຽນຖືກໄປ ແລ້ວກໍເລີ່ມລ້ຽງມາແມ່ນບໍ່? ຢ່າງແລກກໍຕ້ອງສຶກສານຳອອນລາຍນຳ ແລ້ວມາລອງຜິດລອງຖືກ ມັນກໍລອງຜິດລອງຖືກບໍ່ຫຼາຍແດ່ ແຕ່ເຮົາສຶກສາມາກ່ອນຫັ້ນນະ. ຊັ້ນພວກນີ້ທີ່ເຮົາເຫັນລ້ຽງແມ່ນລູກຫຼານຂອງ 10 ໂຕທີ່ເອົາເຂົ້າມາ ຫຼືວ່າເຮົາສັ່ງເຂົ້າມາເພີ່ມຕື່ມ? ມີສັ່ງມາເພີ່ມເຕີມແດ່ ແລ້ວກໍລູກຫຼານໂຕເກົ່າແດ່ ມີປົນດຽວນຳກໍມີ. ຫອຍພວກນີ້ເນາະ ເຮົາເອົາມາລ້ຽງຊິໄລຍະດົນປານໃດ ຈັ່ງເອົາເລີ່ມລ້ຽງແຕ່ຕົວນ້ອຍເນາະ ຈົນອອກຈຳໜ່າຍໄດ້ຕົວໃຫຍ່ແບບນີ້ນະ? ກໍປະມານ ມັນມີໄຊ 4 ຫາ 6 ເດືອນ ກັບໄຊ 1 ປີ ຄືໄຊແບບນີ້ຫາໄຊ 1 ປີແລ້ວ. ໄຊຢູ່ເທິງໄຊ 4 ເດືອນຫາ 6 ເດືອນ. 4 ຫາ 6 ເດືອນນີ້ຈັກໂຕໂລໜຶ່ງ? ປະມານເກືອບ 20 ໂຕ. 20 ໂຕ. ບໍ່ຊັ້ນກໍ 21 ຕໍ່ 2 ໂຕຕໍ່ໂລ. ໂຕ ກໍຖືວ່າ ໂອ້ ກໍຖືວ່າໃຫຍ່ຢູ່ເດ້ເນາະ. ຖ້າເປັນໄຊ 1 ປີລະຕົກຢູ່ປະມານ 15 ໂຕຫາ 17 ໂຕຕໍ່ໂລ. ວິທີລ້ຽງຂອງມັນ ເຮົາຕ້ອງລ້ຽງແບບອ່າງຢາງແບບນີ້ບໍ່ ຫຼືເຮົາລ້ຽງແບບອື່ນກໍໄດ້? ອໍ ແລ້ວແຕ່ສະດວກເລີຍ ແລ້ວແຕ່ຕາມເຮືອນຊະ ເພິ່ນສະດວກລ້ຽງແນວໃດ. ຖ້າລ້ຽງແບບນີ້ມັນກໍຕ້ອງຈຳເປັນຕ້ອງໄດ້ໃສ່ອົກຊີຢູ່ແລ້ວ ເພາະວ່າອ່າງມັນນ້ອຍ. ຕົ້ນກຳເນີດມັນກໍມາຈາກແມ່ນ້ຳໂຂງນະ ມາບໍ່ໄດ້ຍາດອອກຊີເຈນກັນ ຄືຢູ່ເທິງອັນນີ້ ຄືແບບນີ້. ແຕ່ຕາມປົກກະຕິແລ້ວອ່າງໜຶ່ງ ສົມມຸດວ່າອ່າງຂະໜາດທີ່ເຮົາເຫັນສ່ຳນີ້ເນາະ ເຮົາກຳນົດບໍ່ວ່າຕ້ອງລ້ຽງຈັກໂຕຂ້າງໃນ? ປົກກະຕິອ່າງສ່ຳນີ້ຫະ ຖ້າບໍ່ມີອົກຊີເຈນເລີຍປະມານ 15 ໂຕພໍດີ. ອັນນີ້ມັນຫຼາຍເກີນ 15 ໂຕ ເຮົາຈຳເປັນຕ້ອງໃສ່ອົກຊີເດ້. ເຮົາບໍ່ຢາກລ້ຽງໃສ່ອ່າງຢາງແບບນີ້ ເຮົາຢາກໄປລ້ຽງໃສ່ອ່າງດິນຫັ້ນນະ ອ່າງແບບຄືແທ່ງສ້າງແທ່ງຫຍັງຊີ້ ເຮົາກໍຕ້ອງຈຳເປັນໃສ່ອົກຊີຄືກັນບໍ່? ທຸກອ່າງເລີຍຈຳເປັນຕ້ອງໄດ້ໃສ່. ສະເພາະອ່າງນ້ອຍ ຊິເປັນອ່າງໃດກໍຢ່າ ອ່າງນ້ອຍລະຈຳເປັນຕ້ອງໄດ້ໃສ່. ຖ້າເປັນແບບພວກໜອງພວກໃຫຍ່ໆ ບໍ່ຈຳເປັນຕ້ອງໄດ້ໃສ່ກໍໄດ້. ໂດຍ ແມ່ນ. ເຮົາໄດ້ແບ່ງບໍ່ ຕ້ອງອະນຸບານຈັກມື້ແລ້ວຄ່ອຍເອົາລົງມາອ່າງຊີ້ ຫຼືວ່າລ້ຽງປົນກັນໄປໄດ້ເລີຍຕົວນີ້? ແມ່ນ ໄຊນ້ອຍຫະ ຖ້າໃຫ້ດີລະຕ້ອງໄດ້ແຍກອອກຈາກແມ່ ເພາະວ່າແມ່ພັນຊິຍາດສານອາຫານຂອງລູກໄປເບິດເລີຍ. ຍາດອາຫານ ລູກຊິກິນບໍ່ທັນແມ່ ລູກຫາຊິຕາຍກ່ອນແມ່ບາດ ມັນເລີຍຊິບໍ່ລອດ. ຊັ້ນບັດນີ້ເຮົາຄືມາເບິ່ງວ່າເຮົາກໍລ້ຽງເປັນອ່າງຊີ້ ສຳລັບການເກືອເຂົາເຈົ້າເດ ເຮົາເອົາອາຫານປະເພດໃດເກືອ? ອາຫານກໍເປັນຈຳພວກໃບໝ່ອນ ໃບແປ້ງນົວ ໃບໝາກຫຸ່ງຕົ້ມ. ຖ້າໃຫ້ເປັນອາຫານເສີມກໍຫາຫົວອາຫານໝູນ້ອຍ ຫົວອາຫານໄກ່. ອໍ ໄດ້ລ້ຽງປະສົມກັນບໍ່? ໄດ້ ໄດ້ເບິດທັງສອງແນວ. ໃສ່ໄດ້ເບິດ. ນອກຈາກເປັນຜັກຊະນິດອື່ນນີ້ກໍສາມາດໃຫ້ໄດ້? ສັດຜັກຊະນິດອື່ນເຮົາບໍ່ແນະນຳເດ້ ແນະນຳແຕ່ສາມຢ່າງນີ້ກ່ອນ ເພາະວ່າມັນມັກກິນສາມຢ່າງ. ອໍ ແລ້ວມື້ນີ້ເຂົາເຈົ້າ ເຮົາເກືອເຂົາເຈົ້າຊິ ເຮົາເກືອແບບມື້ໜຶ່ງຈັກຄັ້ງ ຫຼືວ່າອາທິດໜຶ່ງຈັກເທື່ອ? ຍິບມື້ໜຶ່ງໃຫ້ສາມມື້ເນາະ. ສຳລັບ ຍິບມື້ດຽວ. ສຳລັບຫົວອາຫານ? ໂດຍ. ຍິບມື້ດຽວ ສາມມື້ໃຫ້ເທື່ອໜຶ່ງ. ສາມມື້ໃຫ້ເທື່ອໜຶ່ງ ສຳລັບອ່າງສ່ຳນີ້ນະແມ່ນບໍ່? ໂດຍ. ອໍ ກໍບໍ່ຫຼາຍ. ຖ້າເຮົາໃຫ້ຫຼາຍນີ້ ມັນຊິເຮັດໃຫ້ນ້ຳເນົ່າ ນ້ຳເນົ່າແລ້ວຫອຍມັນຊິຕາຍນຳ. ຕົວນີ້ຕ້ອງໄດ້ປ່ຽນນ້ຳດຸປານໃດນີ້ ສຳລັບພວກຫອຍພວກ ປ່ຽນນ້ຳກໍປະມານ 4-5 ມື້ປ່ຽນເທື່ອໜຶ່ງ ເບິ່ງຕາມນ້ຳເປື້ອນນຳ. ວິທີປ່ຽນນ້ຳກໍມີ ຖ້າສົມມຸດນ້ຳມັນເຕັມເນາະ ນ້ຳເກົ່າມັນເຕັມ ເຮົາກໍເອົາສາຍຢາງຈຸ່ມລົງເລີຍ. ຈຸ່ມລົງໃນອ່າງ ແລະ ລ້ວໃຫ້ນ້ຳເກົ່າມັນໄຫຼອອກມາ. ເອົານ້ຳໃໝ່ຊະໄປໃສ່ໃນອ່າງນີ້ປະມານ 20 ເປີເຊັນ. ໂອ້ ບໍ່ແມ່ນວ່າອັນຖ່າຍນ້ຳອອກ ເອົາຫອຍອອກ ປ່ຽນນ້ຳໃໝ່ໝົດນີ້ ບໍ່ແມ່ນເນາະ? ບໍ່ແມ່ນ. ແບບນັ້ນມັນຈະເຮັດໃຫ້ຫອຍນອກນ້ຳແມ່ນ. ຄ່ອຍໆປ່ຽນໄປເນາະ ໂຕນີ້ເນາະ. ໂດຍ. ແລ້ວອັນນ້ຳທີ່ເອົາມາໃສ່ນີ້ເປັນນ້ຳໃດ? ນ້ຳປະປາທົ່ວໄປ ຫຼືວ່າຕ້ອງເປັນນ້ຳບາດານ ຫຼືວ່າເປັນນ້ຳປະປາທີ່ຕ້ອງເອົາໄປພັກມາກ່ອນໄລຍະໜຶ່ງຄ່ອຍມາໃສ່ຈັ່ງຊີ້? ຕ້ອງພັກນ້ຳຢູ່ປະມານ 3 ເຖິງ 4 ມື້ ຈັ່ງເອົາຫອຍລົງໄດ້. ຈັ່ງເອົາມາປ່ຽນໄດ້. ກ່ອນໜ້ານັ້ນກໍຫາກະຊັງກໍໄດ້ ກະຊັງນ້ອຍໆ ແລ້ວເອົານ້ຳດື່ມມາໃສ່ກ່ອນ. ແລ້ວບັດນີ້ຄືຫອຍພວກນີ້ເນາະ ມັນກໍເປັນແບບ ຄືມັນຢູ່ນ້ຳຂອງບ້ານເຮົາແມ່ນບໍ່? ໂດຍ. ແລ້ວບັດນີ້ພະຍາດທີ່ເຮົາພົບເດ ເວລາເຮົາເອົາມາລ້ຽງຊີ້ ເຮົາພົບເປັນປະເພດໃດແດ່? ພະຍາດບໍ່? ມັນແຕ່ລ້ຽງມາກໍບໍ່ຄ່ອຍມີພະຍາດແຫຼະ. ບໍ່ຄ່ອຍໄດ້ມີ ມີແຕ່ນ້ຳແບບເຮົາໃຫ້ຫົວອາຫານຫຼາຍ ນ້ຳມັນເນົ່າຫັ້ນນະ. ອໍ ມັນເຮັດໃຫ້ຫອຍຕາຍ. ແຕ່ແບບເປັນພະຍາດກ່ຽວກັບຫອຍນີ້ໜ້າຈະບໍ່ມີ ຖືວ່າລ້ຽງງ່າຍ. ໂດຍ ບໍ່? ບໍ່ມີພະຍາດເລີຍໃດ໋. ເອີ ຖືວ່າລ້ຽງງ່າຍ. ໃນການຈຳໜ່າຍຂອງພວກເຮົາເດ ປັດຈຸບັນນີ້ເຮົາຈຳໜ່າຍເປັນໃດ? ຈຳໜ່າຍເປັນໂຕ ຈຳໜ່າຍເປັນໂລບໍ່ ຫຼືວ່າເຮັດແນວໃດ? ຈຳໜ່າຍຕອນນີ້ຍັງເປັນໂຕຢູ່ເດີ ເປັນໂລຍັງບໍ່ໄດ້ເຮັດເທື່ອ. ອໍ ເພາະມັນລ້ຽງຄ່ອນຂ້າງດົນເນາະ ກວ່າຊິໄດ້ແບບອອກມາຂາຍນີ້ເນາະ. ແມ່ນ ເຮົາກໍອາໄສໃຫ້ຄົນຕາມບ້ານນີ້ແຫຼະ. ໃຜຢາກໄດ້ກໍແບ່ງໃຫ້ເພິ່ນ. ຍັງບໍ່ໄດ້ເຮັດໃຫຍ່ໃດ໋ຕອນນີ້. ອໍ ຍັງບໍ່ໄດ້ເຮັດເປັນແບບໃຫຍ່ໆ ຍັງບໍ່ໄດ້ເຮັດ. ຍັງເຮັດຕາມຄົວເຮືອນນີ້ແຫຼະ. ອໍ ເພາະເຮົາກໍຂະຫຍັບຂະຫຍາຍຢູ່ເນາະ ກຳລັງລອງຜິດລອງຖືກ ແລ້ວກໍຫາຕະຫຼາດໄປນຳແມ່ນບໍ່? ແມ່ນ ໂຕນີ້. ເອີ ແລ້ວບັດນີ້ອ້າຍກໍເບິ່ງວ່າມີຫຼາຍອ່າງຈັ່ງຊີ້ນະ ຫຼາຍໂຕຊີ້ ແລ້ວເຮົາຊິແຍກແນວໃດວ່າຫອຍພວກນີ້ໂຕໃດໂຕຜູ້ ໂຕໃດໂຕແມ່? ຫອຍພວກນີ້ຫັ້ນມັນເປັນສັດສອງເພດເດີ. ໂຕຜູ້ໂຕແມ່ມັນຢູ່ໃນໂຕດຽວກັນ ມັນສາມາດປະສົມພັນໃນໂຕດຽວກັນ ອອກລູກໄດ້. ບໍ່ຈຳເປັນຕ້ອງໄດ້ໄປປະສົມພັນນຳໂຕອື່ນ. ອໍ ອອກລູກໃນໂຕເລີຍ. ງ່າຍເດີຊະເນາະ ເວລາລ້ຽງໄປກໍຊື້ໄປປະມານສາມສີ່ໂຕ ສຳລັບພໍ່ພັນແມ່ພັນກໍໄປສາມາດລ້ຽງຂະຫຍາຍໄດ້ເລີຍ. ແມ່ນ ກໍມີລູກຄ້າເພິ່ນຖາມຢູ່ໄດ໋ວ່າ ໂຕຜູ້ໂຕແມ່ເບິ່ງແນວໃດ? ເຮົາວ່າເອົາເມືອໂຕດຽວມັນກໍໄຂ່ເດີ ມັນບໍ່ຈຳເປັນຕ້ອງໄດ້ໄປປະສົມພັນນຳໂຕອື່ນ ມັນເປັນສັດສອງເພດ. ອໍ ແມ່ນ. ແລ້ວບັດນີ້ສົມມຸດວ່າເຮົາເອົາໄປລ້ຽງຊີ້ ດົນປານໃດມັນຈຶ່ງເລີ່ມຂະຫຍາຍພັນໄດ້ ຈັກເດືອນ? ດົນເຕີບຢູ່ໃດ໋. ກໍຄືໄຊທີ່ເຮົາໃຫ້ເບິ່ງແຫຼະ ໄຊນ້ອຍ ໄຊ 4 ເດືອນກໍໄດ້ເທົ່ານີ້ ໄຊ 1 ປີກໍໄດ້ເທົ່ານີ້ ແລ້ວກໍຂຶ້ນກັບເຮົາລ້ຽງນຳ. ແລ້ວ ຖ້າເຮົາລ້ຽງດີມັນກໍໃຫຍ່ໄວ. ແລ້ວສົມມຸດວ່ານີ້ມັນໄຂ່ເທື່ອໜຶ່ງນີ້ ມັນໄຂ່ຫຼາຍບໍ່? ອອກເປັນໄຂ່ບໍ່ພວກນີ້ແມ່ນບໍ່? ອອກເປັນໂຕ. ອອກເປັນໂຕເລີຍຫວາ? ໂດຍ ໂດຍ. ໂອ້ ອ້າຍຄິດວ່າມັນຊິອອກເປັນຄືແບບພວກຫອຍປາກກວ້າງ ຫອຍຫຍັງອອກເປັນໄຂ່ຫັ້ນ ບໍ່ແມ່ນ. ໂອ້ ຊັ້ນເທື່ອໜຶ່ງແລ້ວມັນອອກຈັກໂຕຊັ້ນ? ອອກຫຼາຍບໍ່? ໂຕໜຶ່ງກໍອອກປະມານເກືອບ 100 ໂຕເນາະ. ໂອ້ ຖືວ່າຫຼາຍແລ້ວເນາະ. ໂດຍ ຖືວ່າຫຼາຍແຮງ 100 ໂຕ. ແຕ່ກໍມີໂຕລອດແດ່ ບໍ່ລອດແດ່. ອໍ ອ້າຍຄິດວ່າຊິເກີດມາແລ້ວເປັນໄຂ່ແບບໂຕສີບົວໆ. ບໍ່ແມ່ນ ບໍ່ແມ່ນ ອອກເປັນໂຕ. ເອີ ອອກເປັນໂຕ ຫຼັງຈາກເກີດແລ້ວເຮົາກໍແຍກໄປອະນຸບານແມ່ນບໍ່? ໂດຍ. ຊັ້ນອັນເວລາເກືອໂຕນ້ອຍກັບໂຕໃຫຍ່ ເກືອຄືກັນບໍ່? ເກືອຄືກັນເນາະ ມັນກໍກິນຄືດຽວເລີຍ. ໃບມ່ອນ ໃບແປ້ງນົວ ຕາມນັ້ນແຫຼະ. ເອີ ເກືອບໍ່ຍາກຊັ້ນນະ. ກິນຄືດຽວກັບແມ່ພັນ. ຄິດວ່າອ້າຍຊິຕ້ອງແຍກວ່າ ໂຕນ້ອຍຕ້ອງມີອັນເກືອປະເພດໜຶ່ງຕ່າງຫາກ ໂຕໃຫຍ່ຕ່າງຫາກ ບໍ່ແມ່ນ ຈະຄືກັນເລີຍ. ບໍ່ແມ່ນ. ຊັ້ນປັດຈຸບັນນີ້ ຄືຟາມເຮົາຂາຍນີ້ເນາະ ຈຳໜ່າຍຊິຂາຍແນວໃດ? ໂຕນ້ອຍກໍຂາຍ ໂຕໃຫຍ່ກໍຂາຍບໍ່? ແມ່ນ ໂຕນ້ອຍກໍຂາຍ. ໂຕນ້ອຍກໍຂາຍລາຄາຕ່ຳລົງ. ໂຕໃຫຍ່ກໍຂາຍລາຄາເກົ່າ. ໂຕນ້ອຍນີ້ເລີ່ມຈັກເດືອນ ຫຼືຈັກອາທິດເຮົາຈຶ່ງເລີ່ມຈຳໜ່າຍໄດ້? ປະມານ 1 ເດືອນເລີ່ມຈຳໜ່າຍແລ້ວເຮົາ. ຄັນແບບໂຕນ້ອຍນີ້ປະມານສ່ຳໃດ? ປະມານນິ້ວກ້ອຍນີ້ແຫຼະ. ປະມານນິ້ວກ້ອຍເນາະ. ໂດຍ ໂດຍ ປະມານນິ້ວກ້ອຍ. ແລ້ວເຮົາຈຳໜ່າຍແນວໃດ? ໂຕນ້ອຍເຮົາຂາຍໂຕເທົ່າໃດ? ແລ້ວໂຕໃຫຍ່ເຮົາຂາຍໂຕເທົ່າໃດ? ໂຕນ້ອຍນີ້ຂາຍໂຕລະ 10,000 ເນາະ ຕອນ ໂຕ 10,000 ໂຕລະ 10,000 ກີບ. ຖ້າເປັນໂຕ 4 ຫາ 6 ເດືອນກໍລາຄາຕໍ່ໂຕ 52,000. ຖ້າໄຊ 1 ປີກໍ 78,000. 6 ແຖມ 1 10 ແຖມ 2 ຄືກັນ ສາມໄຊ. ຊັ້ນປົກກະຕິເຮົາຂາຍນີ້ ເຮົາຂາຍຜ່ານອອນລາຍຢ່າງດຽວແມ່ນບໍ່? ໂດຍ. ຫຼືວ່າມີອັນຄົນເຂົ້າມາເອົາຢູ່ສວນ? ຄົນມາເອົາຢູ່ສວນກໍມີແດ່. ສົມມຸດວ່າຕ່າງແຂວງເຂົາຢາກໄດ້ກັບເຮົາຊີ້ ເຂົາສັ່ງມາຊີ້ ເຮົາມີວິທີຈັດສົ່ງແບບໃດໃຫ້ເຂົາ? ກໍຈັດສົ່ງຕາມຂົນສົ່ງທົ່ວໄປນີ້ແຫຼະ ຂົນສົ່ງທີ່ມາຮັບສັດຫັ້ນນະ. ຮັບພວກສັດສິ່ງມີຊີວິດ. ບັດນີ້ອ້າຍຖາມເພີ່ມເຕີມ ສົມມຸດວ່າເຮົາຈັດສົ່ງໃຫ້ລູກຄ້າຕ່າງແຂວງຈັ່ງຊີ້ນະເນາະ ບາງເທື່ອໄລຍະທາງມັນອາດຈະໄກຫັ້ນນະ ອາດຈະເຮັດໃຫ້ມີຫອຍຕາຍບໍ່ ຫຼືມີຫຍັງຈັ່ງຊີ້ ແລະທາງຟາມເຮົານີ້ມີການຮັບປະກັນໃຫ້ລູກຄ້າຄືແນວໃດ? ຖ້າເຄື່ອງຮອດລູກຄ້ານີ້ພາຍໃນ 24 ຊົ່ວໂມງແລ້ວມັນຕາຍເນາະ ແລ້ວເຮົາຊິມີການເຄມໃຫ້ຄືນ. ຖ້າວິດ 24 ຊົ່ວໂມງໄປ ເຮົາບໍ່ສາມາດເຄມໃຫ້ຄືນໄດ້. ຫຼັງຈາກທີ່ລູກຄ້າຮັບໄປແລ້ວແມ່ນບໍ່ໂຕນີ້? ໂດຍ. ເປີດກ່ອງ ສົມມຸດວ່າໄປແລ້ວເປີດກ່ອງ ເປີດຖົງຊີ້ ຖ້າເປີດກ່ອງແລ້ວມັນມີການຕາຍເກີດຂຶ້ນ ເຮົາກໍສາມາດເຄມໃຫ້ຄືນໄດ້. ເພາະວ່າເປີດກ່ອງຕ້ອງມີຄລິບວິດີໂອກ່ອນແກະກ່ອງນຳ. ດັ່ງນັ້ນເວລາໄດ້ຮັບສິນຄ້າແລ້ວ ໄດ້ຮັບຫອຍໄປແລ້ວ ເຮົາກໍເປີດກ່ອງແລ້ວກໍຖ່າຍວິດີໂອໄປນຳ. ໂດຍ. ໂຕນີ້ເນາະ ເວລາເຂົາເຈົ້າ ສັ່ງແຕ່ຕ່າງແຂວງ ທີ່ເຮົາມີກຳນົດໂຕບໍ່ວ່າຈັກໂຕ ຈັກໂຕເຮົາຈັ່ງສົ່ງໃຫ້ເຂົາເຈົ້າ? ຫົກແຖມໜຶ່ງເຮົາກໍຈັດສົ່ງແລ້ວ. ຫົກແຖມໜຶ່ງ 10 ແຖມສອງ ຈັດສົ່ງ. ອັນນີ້ໝາຍເຖິງທັງໂຕນ້ອຍໂຕໃຫຍ່ເລີຍບໍ່? ໂຕນ້ອຍລະປະມານ 10 ແຖມສອງ. 10 ແຖມສອງ. ໂດຍ. ເຮົາກໍສົ່ງເນາະ 10 ໂດຍ 10 ແຖມສອງສົ່ງແລ້ວ. ເຂົາເຈົ້າມາຊື້ກັບເຮົານີ້ ເຮົາກໍແນະນຳແມ່ນບໍ່ ວິທີການລ້ຽງ ຂໍ້ມູນຕ່າງໆໃຫ້ເຂົາເຈົ້າຊື້? ໂດຍ. ແນະນຳທຸກຄົນເລີຍທີ່ເຂົ້າມາ ໃຫ້ເຕັມທີ່ເບິດເລີຍຂໍ້ມູນ ວ່າວິທີການລ້ຽງ ວິທີການປ່ຽນນ້ຳແມ່ນຫຍັງແດ່ ບອກເບິດເລີຍ. ໃສ່ນີ້ລ້ຽງໄປນີ້ ມັນຊິເປັນແນວໃດແດ່ ບອກເບິດເລີຍ. ໂອ້ ບໍ່ກັກ ບໍ່ມີກັກຂໍ້ມູນເນາະ. ໂດຍ. ມາຊື້ກັບເຮົາໃຫ້ໝົດຂໍ້ມູນ ວິທີການລ້ຽງເຮັດແບບໃດເນາະ. ແລ້ວຫຼັງຈາກເປີດຂາຍມາຈັ່ງຊີ້ ຜົນຕອບຮັບເປັນຈັ່ງໃດແດ່ລະ ຄູ່ມື້ນີ້? ກໍດີພໍສົມຄວນນະ ຜົນຕອບຮັບກໍໂອເຄຢູ່. ຊັ້ນປັດຈຸບັນນີ້ທີ່ໄດ້ຈຳໜ່າຍດີສຸດໆນີ້ແມ່ນໂຕນ້ອຍຫຼືໂຕໃຫຍ່ທີ່ເຮົາຂາຍໄປ? ຈຳໜ່າຍດີສຸດໆຫວາ? ກໍຕ້ອງໂຕໃຫຍ່ເນາະ. ໄຊສ໌ 1 ພີ ຈຳໜ່າຍດີນະ ຂາຍດີ. ສ່ວນຫຼາຍເຂົາເຈົ້າຊື້ໄປເຮັດພໍ່ພັນແມ່ພັນເນາະ ໂຕນີ້ເນາະ. ແມ່ນ. ປັດຈຸບັນນີ້ຕະຫຼາດ ນອກຈາກທີ່ແບບເຮົາຂາຍແບບທົ່ວໄປທາງເຟສ ເທື່ອລະ 10 ໂຕ ເທື່ອ 20 ໂຕນີ້ ຕະຫຼາດໃຫຍ່ທີ່ເຮົາສົ່ງໃຫ້ເຂົາເຈົ້າລັອດໜຶ່ງໄປໃສແດ່? ຕາມຕະຫຼາດຕອນນີ້ຍັງບໍ່ໄດ້ສົ່ງນະ. ບໍ່ໄດ້ສົ່ງແມ່ນບໍ່? ແມ່ນ ມີແຕ່ຂາຍແຕ່ຕາມຄົວເຮືອນ ຍັງບໍ່ໄດ້ສົ່ງໃຫຍ່ໆ ຍັງບໍ່ໄດ້ເຮັດໃຫຍ່ໆເລີຍ. ເພາະວ່າເປັນຂໍ້ຈຳກັດເດ້ເນາະ ຂອງເຮົາກໍຍັງບໍ່ທັນໄດ້ຫຼາຍເທື່ອ. ຍັງເຮັດແຕ່ຕາມນີ້ແຫຼະ ມີແຕ່ເທົ່ານີ້ແຫຼະ. ຕາມໃນເຮືອນນີ້ເລີຍ. ຍັງເປັນອັນທຸລະກິດໃນຄອບຄົວຢູ່. ແມ່ນ. ຕອນນີ້. ແມ່ນ. ແຕ່ແຜນຕໍ່ໜ້າເຮົາເດ ເພາະວ່າມັນກໍຖືວ່າຜົນຕອບຮັບກໍຫຼາຍ ອ້າຍຄິດວ່າອອກໄປນີ້ຫຼາຍຄົນໜ້າຈະສົນໃຈແຫຼະ ເພາະມັນເປັນສັດໃໝ່ເນາະ ແລ້ວກໍບໍ່ເຄີຍເຫັນແບບຈຳໜ່າຍທົ່ວໄປໄດ໋ໂຕນີ້ແມ່ນບໍ່? ແລ້ວບັດນີ້ເຮົາຊິຂະຫຍັບຂະຫຍາຍເພີ່ມຕື່ມບ່ອນລ້ຽງບ່ອນຫຍັງຫຼືອີກບໍ່? ອໍ ຕໍ່ໄປຂ້າງໜ້າກໍຍັງບໍ່ຮູ້ເນາະ. ຖ້າໄດ້ຂາຍດີກໍ ຖ້າມັນດີໄປຕໍ່ໜ້າກໍໜ້າຈະໄດ້ເຮັດຕໍ່. ໜ້າຈະໄດ້ຂະຫຍາຍພື້ນທີ່ໄປຕໍ່. ເພາະວ່າຕາມເບິ່ງນີ້ຄືວ່າຊ່ອງທາງຂອງການຂາຍກັບການຕະຫຼາດນີ້ ອ້າຍຄິດວ່າຍັງມີຫຼາຍຢູ່ເດ້ເນາະ ເພາະວ່າຄົນລ້ຽງກໍຍັງບໍ່ຫຼາຍຫັ້ນນະ. ຕອນນີ້ມັນອາດຈະໜ້ອຍເດ້ ລາຄາມັນອາດຈະສູງເນາະ ຕໍ່ໄປອາດຂະຫຍັບຂະຫຍາຍ ລາຄາອາດຈະຖືກລົງ. ໂດຍ. ແລ້ວສຳລັບຄົນທີ່ສົນໃຈຢາກມາ ຢາກໄດ້ຫອຍກັບເຮົາໄປລ້ຽງ ຫຼືວ່າໄປລອງຊີມລອງຫຍັງນີ້ ຊ່ອງທາງການຕິດຕໍ່ຂອງພວກເຮົາຈຳໜ່າຍຢູ່ບ່ອນໃດແດ່? ມີໃນເພຈເຟສບຸກເນາະ ແລ້ວກໍເບີຕິດຕໍ່. ເບີຕິດຕໍ່ນີ້ແມ່ນເບີໂຕໃດຊັ້ນ? 020 9684 8394 ເນາະ ຕາມນີ້. ແລະເພຈຂອງເຮົາກໍເປັນພາສາລາວເນາະ. ອາດຈະ ໂດຍ ດຽວທາງທີມງານຈະຂຶ້ນເປັນຊ່ອງທາງການຕິດຕໍ່ໄວ້ໃຫ້ ເພື່ອສະດວກກັບທ່ານຜູ້ຊົມໃນການຕິດຕໍ່ຫານ້ອງໂຈ້ເນາະ ຫຼືວ່າເອື້ອຍເນາະ ຄືເປັນເຈົ້າຂອງສວນຫັ້ນ. ເບີນີ້ແມ່ນເບີນ້ອງໂຈ້ບໍ່? ແມ່ນເບີເຮົາເລີຍ. ຕິດຕໍ່ນ້ອງໂຈ້ໄດ້ຕະຫຼອດ ສຳລັບຜູ້ໃດຢາກໄດ້ຫອຍຂົມຍັກໄປລອງລ້ຽງເບິ່ງ ອາດຈະໄປລ້ຽງເພື່ອຂາຍຕໍ່ ຫຼືວ່າອາດຈະໄປລ້ຽງເພື່ອຈຳໜ່າຍ ເພື່ອຮັບປະທານເອງກໍໄດ້. ສຳລັບມື້ນີ້ຂອບໃຈນ້ອງໂຈ້ຫຼາຍໆ ສຳລັບຂໍ້ມູນກ່ຽວກັບເຕັກນິກຂອງການລ້ຽງຫອຍຂົມຍັກ. ຄິດວ່າຫຼາຍໆຄົນອອກໄປນີ້ໜ້າຈະສົນໃຈເດ້ ເພາະວ່າ ໂດຍ ມັນກໍເປັນສັດໃໝ່ເດ້ເນາະ ໂຕນີ້ເນາະ. ໂອກາດໜ້າອາດຈະໄດ້ມາລອງ ຫຼືວ່າມີຂໍ້ສົງໄສໂຕໃດກ່ຽວກັບການລ້ຽງ ເພື່ອອາດຈະໄດ້ຕິດຕໍ່ມາຫາເພີ່ມເຕີມອີກ. ສຳລັບມື້ນີ້ຂອບໃຈນ້ອງໂຈ້. ຂອບໃຈ ຂອບໃຈຫຼາຍໆ. ເອົາລະ ທ່ານຜູ້ຊົມ ມາຮອດນີ້ເວລາທາງລາຍການຂອງພວກເຮົາຈົບລົງແລ້ວ. ຂ້າພະເຈົ້າທີມງານພ້ອມດ້ວຍນ້ອງໂຈ້ເນາະ ລາທຸກທ່ານໄປກ່ອນ. ພົບກັນໃໝ່ອາທິດໜ້າ. ສຳລັບອາທິດນີ້ ສະບາຍດີ.